ບໍລິສັດ ບິກຊີ ຊຸບເປີເຊັນເຕີ ລາວ ຈຳກັດ ພ້ອມດ້ວຍພະນັກງານ, ຄູ່ຄ້າ ແລະ ລູກຄ້າ ໄດ້ຕັ້ງກອງກະຖິນມະຫາສາມັກຄີ ພ້ອມຖວາຍວັດຖຸປັດໄຈ ຮ່ວມກັບຄະນະເຈົ້າພາບເຈົ້າສັດທາ ຊາວພຸດທະສາສະນິກະຊົນ ລວມປັດໄຈ 400 ກວ່າລ້ານກີບ ທອດຖວາຍສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ. ເພື່ອປະຕິບັດຕາມຮີດຄອງປະເພນີອັນດີງາມ ແລະ ເຕົ້າໂຮມຄວາມສາມັກຄີ ໃນການທຳບຸນຮ່ວມກັນປະຈຳປີ ຂອງບໍລິສັດ ບິກຊີ ຊຸບເປີເຊັນເຕີ ລາວ ຈຳກັດ ຈຶ່ງໄດ້ປັກກະຖິນ ຢູ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍໄດ້ຮັ່ງຫາກະກຽມ ແລະ ຕັ້ງກອງກະຖິນ ໃນວັນທີ 31 ຕຸລາ 2025 ຢູ່ທີ່ບໍລິສັດ ບິກຊີ ຊຸບເປີເຊັນເຕີ ລາວ ຈຳກັດ ຫ້າງສັບພະສິນຄ້າ ບິກຊີ ລາວ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍໄດ້ຕັ້ງກອງກະຖິນ ຮັບໂມທະນາທານ ແລະ ມີພິທີສູດປະລິດຕະມົງຄຸນ ໃນຕອນແລງເວລາ 17 ໂມງ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມນຳພາດຳເນີນພິທີຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຈາກສູນກາງສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ. ສ່ວນຝ່າຍເຈົ້າພາບນຳພາໂດຍ ທ່ານ ວິຊາ ເສີມໃໝ່ ປະທານບໍລິຫານບໍລິສັດ ບິກຊີ ຊຸບເປີເຊັນເຕີ ລາວ ຈຳກັດ ພ້ອມດ້ວຍຄອບຄົວ, ພະນັກງານ ແລະ ຄູ່ຄ້າທຸລະກິດ ຕະຫຼອດຮອດຊາວພຸດເຂົ້າຮ່ວມຢ່າງພ້ອມພຽງ. ຕໍ່ມາໃນຕອນເຊົ້າຂອງວັນທີ 1 ພະຈິກ ເວລາ 7 ໂມງ 00 ຄະນະສັດທາ ແລະ ຊາວພຸດ ກໍໄດ້ພ້ອມພຽງກັນຕັກບາດ ແລະ ຖວາຍພັດຕາຫານແດ່ພະສົງ ພ້ອມທັງກະກຽມແຫ່ຂະບວນກອງມະຫາກະຖິນສາມັກຄີ ເພື່ອຈະເຄື່ອນອອກຈາກຫ້າງສັບພະສິນຄ້າບິກຊີ ບ້ານໂພນທັນ ເພື່ອນຳໄປຖວາຍໃຫ້ວັດ, ເຊິ່ງທ່ານ ວິຊາ ເສີມໃໝ່ ປະທານບໍລິຫານບໍລິສັດ ບິກຊີ ຊຸບເປີເຊັນເຕີ ລາວ ຈຳກັດ ໄດ້ໃຫ້ສຳພາດວ່າ ບຸນກະຖິນປີນີ້ແມ່ນເປັນປີທຳອິດ ແລະ ປີເລີ່ມຕົ້ນຂອງບໍລິສັດ ຫຼັງຈາກທີ່ມາຕັ້ງສຳນັກງານຢູ່ລາວ ກໍຄືຢູ່ນະຄອນຫຼວງວຽງຈັນ ເປັນເວລາເກືອບ 2 ປີ. บิ๊กซี สบายดีครับ ก็กระผมครับ นายวิชาญ เสริมใหม่นะครับ ก็เป็นตัวแทนของบริษัท บิ๊กซี ซูเปอร์ ลาว โซล จำกัด แต่เพียงผู้เดียวนะครับ ก็วันนี้นะครับ เราเองก็เป็นตัวแทนร่วมแรงร่วมใจในนามของกลุ่มบริษัททั้ง บิ๊กซี มินิ นะครับ แล้วก็ บิ๊กซี ไฮเปอร์ เนี่ยนะครับ รวมถึงเจ้าภาพผู้มีจิตศรัทธาทั้งหมดทั้งมวลก็ทำกฐินสามัคคีนะครับ โดยมีวัตถุประสงค์คือจะทำนุบำรุงพุทธศาสนานะครับ แล้วก็นำเงินที่ได้จากการทำบุญร่วมกันทั้งหมดนี้มอบให้แก่วัดป่านาคูน้อยนะครับ เพื่อทำนุบำรุงพุทธศาสนา และก็สร้างสิ่งสาธารณูปโภคต่างๆ ให้กับทางวัดนะครับ รวมถึงการจัดงานในครั้งนี้นะครับ ทางบริษัทเองเนี่ย เราก็มีวัตถุประสงค์คือเพื่อเป็นการส่งเสริมให้กับน้องๆ เพื่อนๆ ร่วมงาน รวมถึงบรรดาคู่ค้าของเราเนี่ย ได้มีโอกาสได้ร่วมบุญกันปีละหนึ่งครั้ง ซึ่งก็จะจัดเป็นงานประจำปีนะครับ เพื่อเป็นการส่งเสริมการมีส่วนร่วมนะครับ การส่งเสริมให้ดูแลเรื่องของการตอบแทนสังคมชุมชนที่เราอยู่นะครับ ซึ่งเราเองก็มีหลายอย่างที่เราจะช่วยดูแลในแง่ของชุมชนสังคมบ้านเรือน และก็รวมถึงสาธารณสุขต่างๆ รวมถึงการศึกษาต่างๆ ด้วยนะครับ ซึ่งปีนี้ก็ให้ความสำคัญกับเรื่องของการทำบุญกฐินนะครับ ก็กราบขอบพระคุณนะครับ ทางสื่อมวลชนนะครับ แล้วก็ผู้มีจิตศรัทธาทุกท่านนะครับ ที่ได้ให้เกียรติให้บิ๊กซีของเราได้มีโอกาสได้ร่วมนะครับ เป็นตัวแทนในงานครั้งนี้ และก็หวังเป็นอย่างยิ่งว่าทางบิ๊กซีเองจะได้มีโอกาสรับใช้ และก็ดูแลสังคมนะครับ ได้ต่อเนื่องตลอดไปแล้วกันนะครับ หากมีสิ่งใดผิดพลาดประการใดต้องขออภัย ณ ที่นี้นะครับ บิ๊กซี สบายดี ขอบใจครับ ໂອກາດນີ້ ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ກໍໄດ້ໃຫ້ສຳພາດວ່າ ວັດນາຄູນແມ່ນເປັນວັດໜຶ່ງທີ່ມີສັດທາຍາດໂຍມ ຫຼື ມີເຈົ້າສັດທາໄປປັກກະຖິນທຸກປີ, ສະນັ້ນ ຈຶ່ງເຮັດໃຫ້ວັດມີງານບຸນຢ່າງບໍ່ຂາດສາຍ ເພື່ອເປັນການຮັກສາຮີດ 12 ຄອງ 14 ໃຫ້ຄົນຮຸ່ນຫຼັງໄດ້ຮຽນຮູ້ ແລະ ປະຕິບັດສືບທອດຕໍ່ໄປ. ຈຸດປະສົງຂອງການເຮັດບຸນກະຖິນກໍເພື່ອ ອັນທີໜຶ່ງລະແມ່ນເພື່ອເຕົ້າໂຮມຄວາມສາມັກຄີຂອງບັນດາອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ສອງ ແລ້ວກໍເພື່ອອັນວ່າປະສານຄວາມສຳພັນລະຫວ່າງຍາດຕິພີ່ນ້ອງທັງໃກ້ ແລະ ໄກ ໄດ້ມາຮ່ວມສ້າງບຸນກຸສົນ ແລ້ວກໍ ອັນທີສາມ ເພື່ອເປັນການສົ່ງເສີມໃຫ້ອອກຕົນຍາດໂຍມໄດ້ເຂົ້າໃຈ ແລ້ວກໍໄດ້ເຮັດບຸນກະຖິນ ແລ້ວກໍຮູ້ວ່າບຸນກະຖິນນັ້ນເຮັດຈັ່ງໃດ ເພາະວ່າມັນກ່ຽວຂ້ອງກັບພະສົງ ກ່ຽວຂ້ອງກັບພະທຳວິໄນຂອງພະສົງ. ສະນັ້ນ ການເຮັດບຸນດັ່ງກ່າວນີ້ຈຶ່ງເປັນ ເອີ້ນວ່າການສ້າງຂະບວນການໃນການສົ່ງເສີມ ເອີ້ນວ່າພຸດທະສາສະໜາ ເນື່ອງໃນບຸນກະຖິນໄລຍະພັນສາ ກໍຖືວ່າເປັນເວລາ 1 ເດືອນທີ່ໄດ້ນຳພາອອກຕົນຍາດໂຍມເຮັດບຸນກະຖິນ ແລ້ວກໍບັນດາອອກຕົນຍາດໂຍມກໍມີຄວາມເຂົ້າໃຈ ແລະກໍມີຄວາມສັດທາຕໍ່ພຸດທະສາສະໜາ ຈຶ່ງໄດ້ນຳມາເຊິ່ງການເຮັດບຸນກະຖິນໃນຄັ້ງນີ້. ສຳລັບບຸນກະຖິນຢູ່ສຳນັກວັດປ່ານາຄູນ ແມ່ນມີສັດທາມາຖວາຍຜ້າກະຖິນທຸກປີ ຖືວ່າບໍ່ຂາດ ແລ້ວກໍຍັງມີການວ່າຈອງກະຖິນປີຕໍ່ປີ. ເພາະສະນັ້ນ ອັນນີ້ສະແດງເຖິງຄວາມ ເອີ້ນວ່າສັດທາຂອງອອກຕົນຍາດໂຍມຕໍ່ວັດວາພຸດທະສາສະໜາຢ່າງເຫັນໄດ້ແຈ່ມແຈ້ງ ແລະກໍເຫັນໄດ້ເຖິງຄວາມຮູ້ ຄວາມເຂົ້າໃຈໃນທຳວິໄນ ແລະກະສະແດງເຖິງຜົນຂອງການປະຕິບັດທຳຕໍ່ ເອີ້ນວ່າວັດວາພຸດທະສາສະໜາ. ສຳລັບບຸນກະຖິນກໍແມ່ນຈິງຢູ່ວ່າຜ້າກະຖິນສຳຄັນ ແຕ່ວ່າກໍມີການລະດົມທຶນເລື່ອງຈະຕຸປັດໄຈຕ່າງໆ ແມ່ນໄດ້ໄປ ເອີ້ນວ່ານຳໃຊ້ເຂົ້າໃນການສ້າງທາງ 80 ປີ ພະເຈົ້າຍາສະລີ ກັນຕະສີໂລ ເຊິ່ງກຳລັງກໍ່ສ້າງ ຖືວ່າໃກ້ຈະສຳເລັດ ແຕ່ກໍຍັງຕ້ອງການ ເອີ້ນວ່າທຶນຮອນທີ່ຈະໄປ ເອີ້ນວ່າສະໜັບສະໜູນປະກອບສ່ວນໃນການກໍ່ສ້າງທາງໃນຄັ້ງນີ້. ສະນັ້ນຈຶ່ງຂໍຂ່າວມາຍັງອອກຕົນຍາດໂຍມສັດທາທັງຫຼາຍ ນອກຈາກບຸນກະຖິນແລ້ວ ທ່ານໃດທີ່ມີຄວາມສົນໃຈຢາກຮ່ວມທຳບຸນສ້າງຖະໜົນ 80 ປີ ພະເຈົ້າຍາສະລີ ກັນຕະສີໂລ ຢູ່ທີ່ວັດປ່ານາຄູນ ກໍສາມາດ ເອີ້ນວ່າຮ່ວມສັດທາໄດ້ ແລ້ວກໍໄປເບິ່ງທີ່ວັດປ່ານາຄູນໄດ້. ຫຼັງຈາກຄະນະເຈົ້າພາບເຈົ້າສັດທາໄດ້ເຄື່ອນຂະບວນຈາກບໍລິສັດບິກຊີ ໄປຮອດທາງເຂົ້າວັດນາຄູນ ກໍໄດ້ມີຂະບວນຈາກຄະນະສົງ, ອຳນາດການປົກຄອງເມືອງນາຊາຍທອງ, ອຳນາດການປົກຄອງບ້ານ ແລະ ຊາວພຸດຕັ້ງແຖວລໍຖ້າ ເພື່ອພ້ອມກັນແຫ່ເຂົ້າຫາວັດ ແລະ ແຫ່ອ້ອມຮູບປັ້ນອະນຸສອນສະຖານຍາທ່ານໃຫຍ່ສາລີ ກັນຕະສີໂລ ສາມຮອບ ແລ້ວນຳຖວາຍແດ່ພະສົງໃນວັດປ່ານາຄູນ ໂດຍໃຫ້ຄວາມເມດຕາເຂົ້າຮ່ວມນຳພາດຳເນີນພິທີໂດຍພະອາຈານໃຫຍ່ ບຸນມີ ຍານາວິໂຣ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະອາຈານໃຫຍ່ ວັນຄຳ ວົງສາສຸລິນ ຫົວໜ້າກຳມາທິການປົກຄອງສົງສູນກາງ ພ້ອມດ້ວຍພະເຖລານຸເຖລາຝ່າຍຄາລະວາດ ເຂົ້າຮ່ວມໂດຍທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ ແລະ ຊາວພຸດເຂົ້າຮ່ວມຢ່າງຄຶກຄື້ນ ແລະ ພ້ອມພຽງກັນຖວາຍປັດໄຈໂມທະນາບຸນຕໍ່ຍອດກະຖິນ ລວມທັງໝົດໄດ້ 400 ກວ່າລ້ານກີບ ເພື່ອນຳໄປສືບຕໍ່ສ້າງຖະໜົນ 80 ປີ ຍາທ່ານໃຫຍ່ສາລີ ກັນຕະສີໂລ ທີ່ພວມກໍ່ສ້າງມາເປັນເວລາຫຼາຍປີໃຫ້ສຳເລັດ.